ຜູ້ງາມແດ່ເນາະ ທັງ ບໍ່ແມ່ນເປັນຝາແຝດບໍ່ນີ້? ໜ້າຕາຄືກັນແທ້. ງາມຄືກັນເດ້. ອາເຊັງ ມາຢູ່ນຳ ຈັກເອື້ອຍຈັກນ້ອງບໍ່ຮູ້ເນາະ ມາຢູ່ນີ້. ຮະ? ລາວຊື່ ປາໃດເນີ? ອ້າວ ບໍ່ແມ່ນອາເຊັງເນີ? ໃຊ່ວ່າອາເຊັງ? ບໍ່ແມ່ນເນີ. ນີ້ໄມອ້າຍກ່ອນ ເບິ່ງນີ້ກ່ອນ. ອາຍບໍ່? ບໍ່ອາຍຕິ? ມາລົດຫຼາຍແທ້. ເອົາເຂົ້າໄປໃນໄດ້ບໍ່? ໄດ້. ນ້ອຍ ເອົາເຄື່ອງມາໄວ້. ດຽວ ຢ້ານລົດເຂົາຊິເຂົ້າມານີ້. ເອົາລົດນ້ອງໄປພຸ້ນໜ້ອຍໜຶ່ງກ່ອນເນາະ. ຢ້ານລົດ. ມື້ແລງນີ້ຊິເຮັດຂວັນຫວານ້ອງ? ແມ່ນ. ໄປເຮຍ. ອ້າຍນຶກບໍ່ໄດ້ກິນຂາໄກ່ຊ້ຳເນາະ. ບໍ່ໜາວເນີ? ກໍບໍ່ໜາວປານໃດ. ບໍ່ໜາວ. ຄືວ່ານຸ່ງແບບສັ້ນຫັ້ນນະ ຢູ່ພຸ້ນກໍໄດ້ລະ. ມາເຮັດແຈ້ງເດ້. ນຸ່ງໜາວແຕ່ວ່າມັນ ໂດຍ ສະບາຍດີເບິດໜຶ່ງກ່ອນ. ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ. ອັນນີ້ນ້ອງໃໝ່ເດ້ນີ້ນະ ນ້ອງປາເດີ. ປາເດີນີ້ ຫຼານຂອງນ້ອງປາຍົງຢູ່ກິວແຄມ. ຫຼານນ້ອງປາຍົງຢູ່ກິວແຄມກໍຊື່ປາເດີເດ້. ອັນນີ້ແມ່ນປາເດີໃຫຍ່ ຢູ່ກິວແຄມແມ່ນປາເດີນ້ອຍ. ອັນນີ້ແມ່ນປາເຢຍເດີເນາະ. ກະເປັນຄລິບທີສອງແລ້ວມາຖ່າຍນ້ອງປາເຢຍເນາະ. ກະພໍດີມີອັນຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງປາເຢຍ ໃຫ້ຊື້ຂະໜົມໃຫ້ເດັກນ້ອຍໃນຊ່ວງຫຼິ້ນບຸນກິນຈຽງ. ພາສາມົ້ງວ່າຈັ່ງໃດ ບຸນກິນຈຽງນະ? ນໍເປເຈົ້າ. ນໍເປເຈົ້າ. ນໍເປເຈົ້າ ພີ່ນ້ອງເນາະ. ກໍນຶກວ່າຊິໄປຫານ້ອງຢູ່ບ້ານເນາະ ບ້ານຫ້ວຍແກ້ງແມ່ນບໍ່? ແຕ່ວ່າພໍດີນ້ອງມາໄຊຍະແລ້ວ ບ່າວນຶກກໍເລີຍບໍ່ໄດ້ເຂົ້າໄປຫານ້ອງເລີຍ. ທາງມັນກະລຳບາກຈັກໜ້ອຍແດ່ເນາະ. ໂຄ້ງໆເຄງໆໄປ ມີຫີນອີ່ຫຍັງຫຼາຍຫັ້ນນະເນາະ. ກໍເລີຍໂທຫານ້ອງ ໃຫ້ນ້ອງມາຫາຢູ່ນີ້ພີ່ນ້ອງເນາະ. ຢູ່ຕົວເມືອງໄຊຍະບູລີເນາະ. ແມ່ນຕົວເມືອງໄຊຍະບູລີບໍ່ນີ້? ແມ່ນ. ບໍ່ແມ່ນຕິ ເຮົາຢູ່ປ່ານີ້. ແມ່ນຕົວເມືອງແທ້ ເຂົາໄປນັ່ງພຸ້ນ. ເມື່ອກີ້ອ້າຍໂທຫານ້ອງ ນ້ອງວ່າຢູ່ໃສເກາະ? ຢູ່ລ່ອງປ່ອນ. ໄປຫາພີ່ນ້ອງບໍ່ ຫຼືຈັ່ງໃດ? ໄປເອົາໄກ່ນຳ. ເອົາໄກ່. ອໍ ກັບພີ່ນ້ອງຫັ້ນເນາະ ເອື້ອຍເນາະ. ເອື້ອຍນ້ອງເອົາຜົວຢູ່ບ້ານລ່ອງປ່ອນແມ່ນບໍ່? ແມ່ນ. ອໍ ບໍ່ແມ່ນຕົວຕາຍບໍ່ໄກ່ນະ ຄືວ່າບໍ່ເໜັງບໍ່ຕີງເດ້? ບໍ່ຮູ້. ບໍ່ຕາຍເນາະ ມັນບໍ່ຫາຍໃຈຊື່ໆ. ບໍ່ຕາຍເທື່ອຕິ ຫຼືວ່າຕາຍກໍບໍ່ເປັນ ບໍ່ເປັນຫຍັງ. ໂດຍ ພາໄປຊື້ອີ່ຫຍັງ ຊື້ອີ່ຫຍັງນີ້ນະ ຊື້ເກີບມາເດ້. ໄດ້ຂະໜົມມາຫຼາຍບໍ່? ໜ້ອຍໜຶ່ງ. ໜ້ອຍໜຶ່ງ. ໂອ້ ຢາກກິນຂະໜົມແລ້ວ. ຢາກກິນຂະໜົມແລ້ວນີ້. ຕອນນີ້ເຮົາກະ ບໍ່ນຶກມາຊອຍນ້ອຍໆ ພີ່ນ້ອງເນາະ ຊອຍເຂົ້າໄປອີ່ຫຍັງກ່ອນນີ້ ທາງໄປໃສກ່ອນນີ້ນະ ຮູ້ບໍ່? ໄປບ້ານຫ້ວຍແກ້ງບໍ່? ບໍ່ແມ່ນນະ. ບໍ່ແມ່ນ. ບໍ່ແມ່ນ. ເຂົາຂຽນຢູ່ຫັ້ນວ່າອີ່ຫຍັງວະ ປູເຈຍ ປູເຈຍອີ່ຫຍັງນີ້ ນ້ອງອີ່ຫຍັງ ນ້ອງປາອີ່ຫຍັງ ນ້ອງປາຈູເຈຍບໍ່? ດຽວ ເງິນໃຫ້ນ້ອງກ່ອນ. ຜູ້ໃຫຍ່ເພິ່ນຢູ່ຝັ່ງໄທ ແຕ່ລາວຢູ່ອັນ ເອົ້າ ຄືວ່າລີ້ຢູ່ຊັ້ນນະ ນີ້ກໍໄດ້. ຢູ່ຫ່າງໄກຈາກນ້ອງປາເຢຍຈັກໜ້ອຍ ນ້ອງປາເຢຍເຂີນ ດົນບໍ່ໄດ້ມາຖ່າຍຄລິບເນາະ. FC ເພິ່ນຢູ່ທາງໄທ ແຕ່ວ່າລາວໄປເຮັດວຽກຢູ່ອີ່ຫຍັງ ຢູ່ຢູໂຣບບໍ? ຝາກເງິນໃຫ້ນ້ອງຊື້ຂະໜົມໃຫ້ເດັກນ້ອຍແດ່ເດີ. ເມື່ອກີ້ອ້າຍກໍໄປບ້ານຜາຊ້າງມາ ເຂົາກໍເອົາອັນ ເອີ້ນເຂົ້າອີ່ຫຍັງເກາະ ໜຽວໆຫັ້ນນະ. ເຂົ້າປະປາ. ເຂົ້າປະປາ ເອີ ເຂົ້າປະປາ. ນ້ອງໄດ້ເຮັດບໍ່? ປີນີ້ເຮັດບໍ່? ເຮັດ. ເຮັດຢູ່. ເຮັດທຸກປີ. ເຮັດທຸກປີຫວາ? ແມ່ນ. ບໍ່ນຶກໜ້າຈະບໍ່ທັນພີ່ນ້ອງ ບໍ່ທັນໄປຫຼິ້ນຢູ່ໝູ່ບ້ານຂອງນ້ອງປາເຢຍ ນ້ອງປາເດີເນາະ. ບໍ່ນຶກໜ້າຈະໄປນຳປຸ້ຍພຸ້ນແຫຼະ ເບິ່ງເຂົາຈັດງານ. ໃຫຍ່ຢູ່ນ້ຳປຸ້ຍພຸ້ນ. ໜຶ່ງ ສອງ ສາມ ສີ່ 500,000 ເດີ ຝາກມາໃຫ້ນ້ອງປາເຢຍ. ຂອບໃຈຫຼາຍເດີ ຂອບໃຈ ໂດຍ ຜູ້ໃຫຍ່ໃຈດີທີ່ຍັງຝາກເງິນໃຫ້ນ້ອງແດ່ ໂດຍ ຂອບໃຈເດີ. ໂດຍ ໄປຫຼິ້ນນ້ຳປຸ້ຍບໍ່? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ຕ້ອງມີຜູ້ບ່າວກ່ອນເນາະ ຊ້ອນລົດນຳຜູ້ບ່າວໄປແມ່ນບໍ່? ບໍ່ມີ. ບໍ່ມີ ບໍ່ມີວ່າຊັ້ນ. ເອົ້າ ກໍເດີ ເຂົາຫາຄູ່ເດ້ ບຸນກິນຈຽງນີ້ນະ ບໍ່ຄິດຊິມີນຳເຂົາໄດ້ບໍ່ ນ້ອງປາເຢຍ? ບໍ່. ນ້ອງ ເອົ້າ ເມື່ອກີ້ນ້ອງວ່ານ້ອງອາເຊັງເດ້ ແມ່ນບໍ່? ບໍ່ແມ່ນ ວ່າປາເດີ. ປາເດີເດີ. ເອົ້າ ວ່າແມ່ນນ້ອງຂອງອາເຊັງ. ນ້ອງສາວຂອງນ້ອງອາເຊັງ. ຍັງເຂົ້າໂຮງຮຽນຢູ່ບໍ່ນ້ອງປາເດີ? ຍັງເຂົ້າຢູ່. ມ.ຫຍັງ? ມ.5. ອີກຕື່ມ 2 ປີກໍຈົບ ມ.7 ແລ້ວເນາະ. ຊິໄປຮຽນຫຍັງຕໍ່? ບໍ່ຮູ້. ບໍ່ຮູ້. ໄປຮຽນທະຫານ ທ່ານໝໍບໍ່? ຕຳຫຼວດບໍ່? ຊິວ່າ ຫຼືວ່າຊິຮຽນເອົາຜົວ? ຮຽນເອົາຜົວ. ບໍ່ຖາມອ້າຍໄດ້ບໍ່? ບໍ່ຖາມອ້າຍໄດ້ບໍ່? ນ້ອງປາເດີ ນ້ອງປາເຢຍ ບໍ່ຖາມອ້າຍນຶກໄດ້ເນີ. ບໍ່ຖາມໄດ້ບໍ່? ຖາມອີ່ຫຍັງກໍໄດ້ ເອົ້າ. ວ່າບຸນກິນຈຽງນີ້ ອ້າຍນຶກໄປນ້ຳປຸ້ຍບໍ່? ແມ່ນ ອ້າຍຊິໄປນ້ຳປຸ້ຍ ໄປຫາຜູ້ສາວນ້ຳປຸ້ຍ. ຢູ່ຫ້ວຍແກ້ງ ຢູ່ຜາຊ້າງ ກໍຜູ້ສາວກໍບໍ່ໃຫ້ໄປຫາຫຼອກ. ຜູ້ສາວບໍ່ຢາກລົມເດ້ ຜູ້ສາວຫ້ວຍແກ້ງ. ນ້ອງບໍ່ຖາມອີກເດີ ຖາມຫຍັງແດ່? ຖາມຫຍັງກໍໄດ້. ກິນເຂົ້າກິນນ້ຳແລ້ວບໍ່? ພວກອ້າຍຊິກັບບ້ານ ຫຼືວ່າຊິໄປໃນເມືອງ? ມີຄຳຖາມຫຼາຍນະ. ລອງຖາມເບິ່ງດູ ອາເຊັງ ບໍ່ແມ່ນ ນ້ອງປາເດີເນາະ. ເອົາ ຢາກຖາມຫຍັງກໍຖາມ. ເພາະວ່າອ້າຍຢາກໃຫ້ FC ອ້າຍເບິ່ງພວກນ້ອງດົນໆຈັກໜ້ອຍແດ່. ເພາະວ່າເປັນຜູ້ສາວໃໝ່ຫັ້ນນະ ທີ່ອ້າຍຖ່າຍນະ. ຍັງຈື່ຊື່ອ້າຍບໍ່? ອ້າຍຊື່ຫຍັງ? ອ້າຍນຶກ. ຮູ້ບໍ່? ຮູ້ອ້າຍບໍ່? ບໍ່ຮູ້ເນາະ. ບໍ່ເຄີຍຖ່າຍເດ້ ເຄີຍຖ່າຍແຕ່ນ້ອງປາເຢຍ ຄົນງາມ. ໂອ້ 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 ໄກ ບໍ່ເປັນຫຍັງເນາະ ປະໄວ້ຫັ້ນກໍໄດ້ ມັນບໍ່ເປັນຫຍັງດອກ. ໃຫ້ມັນຫັ້ນເດ້. ແນວໃດກໍ ເຮົາກໍໄດ້ໃສ່ກະຕ່າລົດແລ້ວ. ໄກເນາະ ມັນດິນຂຶ້ນນະ. ດຽວອ້າຍແປງໃຫ້ກໍໄດ້. ປາດໂທ້ ຕ້ອງເອົາໄວ້ບ່ອນຮົ່ມ. ອ້າຍເຄີຍຕ່າງໄກ່ເທື່ອໜຶ່ງແລ້ວນ້ອງປາເຢຍ ແລ້ວອ້າຍໄປ ພໍດີໄປທະນາຄານມື້ນັ້ນນະ ຕ່າງໄກ່ມາແລ້ວຕາກແດດໄວ້ ແລ້ວມັນຕາຍ. ສະນັ້ນແລ້ວອ້າຍຈຶ່ງ ແມ່ນ ຕາກແດດແລ້ວຕາຍ. ອ້າຍເອົາໄວ້ບ່ອນຮົ່ມແລ້ວໜ້າຈະບໍ່ເປັນຫຍັງດອກ. ໜ້າຈະ ຄັນຕາຍນີ້ບໍ່ເປັນຫຍັງບໍ່? ເຮົາຕ້ອງໄດ້ຂ້າລະແມ່ນບໍ່? ກໍບໍ່ເປັນຫຍັງ. ບໍ່ເປັນຫຍັງເນີ. ອໍ ຖ້າເຮັດຂວັນນີ້ຕ້ອງໄດ້ມັດຄໍຕໍ່ແຂນບໍ່? ມັດແຂນບໍ່ ຫຼືວ່າບໍ່ມັດ? ມີແຕ່ເຮັດພິທີຊື່ໆ. ຂ້າໄກ່ແລ້ວກໍເຮັດພິທີຫຍັງເນາະ. ແລ້ວກໍອວຍພອນອີ່ຫຍັງຕ່າງໆເນາະ ແມ່ນບໍ່? ເດີນທາງໄກກໍຍັງໃສ່ຊຸດແບບນີ້ເນາະ ນ້ອງປາເຢຍ ບໍ່ໜາວເນີ? ກໍນຸ່ງແຂນຍາວເດ້ ແຕ່ວ່າມາຮອດໄຊຍານີ້ປ່ຽນ ຮ້ອນ ຮ້ອນແລ້ວປ່ຽນເຄື່ອງ. ໃສ່ຊຸດງາມໆເດ້ເນາະ. ຮະ ແມ່ນຫຍັງເກາະ? ວ່າຖ້າໄປຊິຮອດທາງໄປຜາຊ້າງແລ້ວຊິປ່ຽນເຄື່ອງ. ອໍ ຊິປ່ຽນເຄື່ອງ ປ່ຽນນຸ່ງສະເກີດ ບໍ່ແມ່ນ. ບໍ່ຄື ນ້ອງອາເຊັງນີ້ ຄືວ່າເປັນຜູ້ໃຫຍ່ກວ່າແມ່ນບໍ່? ນ້ອງຄືບໍ່ຄືເອື້ອຍເດ້ ຄືວ່ານ້ອງປາເດີຄືແບບ ຮູບຮ່າງສູງຈັກໜ້ອຍແບບອັນນັ້ນນະ. ນ້ອງປາເດີຄືເອື້ອຍກົກຂອງລາວນະ. ນະ ອໍ ຄືເອື້ອຍກົກບໍ? ເມື່ອກີ້ຄິດວ່າເປັນພໍ່ແມ່ດຽວກັນເດ້ ພວກນ້ອງນະ ນ້ອງປາເຢຍກັບນ້ອງ ໜ້າຕາຄ້າຍໆຄືກັນກໍແທ້. ແບບໃບໜ້າພວກນ້ອງນີ້ແຫຼມໆ ແບບໜ້າຮັກດີນະ. ບໍ່ຖ້າເສີມສວຍກໍໄດ້ ບໍ່ຖ້າໄປເຕີມໄປແຕ່ງ ງາມ. ໄຟຂຶ້ນບໍ່? ຂຶ້ນສອງຂີດບໍ່? ບໍ່ຖ້າໄປສັນຍະກຳ ງາມນະພວກນ້ອງ. ນ້ອງປາເຢຍຍັງສູງກວ່າອ້າຍນຶກຊ້ຳ. ອາຍຸມັນຕ່ຳນີ້ເນາະ. ແທ້ບໍ່? ຜູ້ໃດສູງນະ? ນ້ອງສູງໜ້ອຍໜຶ່ງແມ່ນບໍ່? ຢູ່ມັນຕ່ຳໜ້ອຍໜຶ່ງແມ່ນບໍ່? ນີ້ເນາະ ນະ ນ້ອງປາເຢຍສູງກວ່າແມ່ນບໍ່? ແມ່ນບໍ່? ເບິ່ງດູນະ. ແມັດເທົ່າໃດ? ນ້ອງປາເຢຍສູງແມັດເທົ່າໃດ? 59. ເອົ້າ ກໍສ່ຳກັນເດ້. ອ້າຍ 58 ບໍ່? ແມັດ 58 ນີ້ນະ ອ້າຍນະ ນ້ອງ 59 ເນາະ. ບໍ່ໄປປະກວດອັນນັ້ນບໍ່? ນາງງາມນຳເຂົາບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ເປັນຫຍັງ? ເຂົາບໍ່ເອົາ? ບໍ່ແມ່ນ ບໍ່ຢາກໄປ. ບໍ່ຢາກໄປ. ເຂົາເອົາບໍ່? ເຂົາເອົາບໍ່? ເຂົາເຄີຍມາຖາມບໍ່? ໃຫ້ໄປປະກວດນາງງາມນາງແບບນະ? ເຂົາຕ້ອງເອົາອັນຜູ້ທີ່ ນ້ອງຮຽນຮອດ ມ. ຫຍັງເກາະ? ອ້າຍເຄີຍຖາມແຕ່ອ້າຍລືມເນາະ. ມ. 2. ເອົານາງແບບນາງງາມນີ້ໜ້າຈະຜູ້ທີ່ມີການສຶກສາສູງໆຕິເນາະ ຈັກໜ້ອຍເນາະ. ມ. 4 ຫຼື ມ.7 ແມ່ນຫຍັງຫັ້ນນະ. ຕອບຄຳຖາມໄດ້ແມ່ນຫຍັງຫັ້ນເນາະ. ແຕ່ນ້ອງກໍຕອບຄຳຖາມໄດ້ເດ້. ນ້ອງວ່າຕອບໄດ້ບໍ່? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ນີ້ອ້າຍໜຶ່ງຊິຖາມຢູ່ນະ ຕ້ອງຕອບໄດ້. ມື້ເຊົ້າກິນເຂົ້າກັບຫຍັງ? ຕອບໄດ້ບໍ່? ຜັກ. ນັ້ນ ຍັງຕອບໄດ້ເດ້. ເຂົາກະ ກຳມະການກໍຖາມງ່າຍໆຈັ່ງຊີ້ແຫຼະ. ບໍ່ຖາມຍາກເນາະ. ມື້ນີ້ໄປໄຊຍະເນາະ ໄປໃນເມືອງ ຊື້ຫຍັງເດ້? ຊື້ເຄື່ອງ. ຊື້ເຄື່ອງ ເຄື່ອງອີ່ຫຍັງ? ຂະໜົມ. ຂະໜົມກັບເສື້ອຜ້າ. ເກີບ. ເສື້ອຜ້າ ເກີບ. ຜູ້ບ່າວຊື້ໃຫ້ຕິ? ບໍ່ແມ່ນ. ບໍ່ແມ່ນ ຊື້ເອງ. ແມ່ນ. ບໍ່ຟ້າວຕິ? ກໍບໍ່ຟ້າວປານໃດ ແຕ່ວ່າເມື່ອກີ້ລະພໍ່ແມ່ໂທມາວ່າຊິເອົາລົດໄປຕັດຟືນນະ. ຕັດຟືນ. ອໍ ລົດນີ້ຕັດຟືນໄດ້ເນາະ. ມັນມີແຂ້ວບໍ່? ມັນມີແຂ້ວຄືເລື່ອຍ. ອ້າຍຫຍອກຊື່ໆ. ບໍ່ໃຊ້ລົດຊິງບໍ່? ເອົາໃສ່. ບໍ່ແມ່ນເຂົາເອົາລົດຊິງໄປບໍ່? ບໍ່ເອົາໄປ. ເອົາລົດຈັກໄປ. ໄປຕັດ ໄປຕັດ ເອົາແລ້ວກ່ອນ ແລ້ວກ່ອນ ເຮົາຈຶ່ງເອົາລົດຊິງໄປຕ່າງເອົາ ແມ່ນບໍ່? ອໍ ລົດຊິງນ້ອງແມ່ນບໍ່? ລົດຊິງເຂົ້າ ລົດຊິງນ້ອງບໍ່? ລົດຊິງເຂົ້າ. ລົດຊິງເຂົ້າ. ວ່າເຂົາຕ່າງມາແລ້ວຊິຈ່າຍເງິນນະ. ເອົ້າ ແພງບໍ່? ລົດໜຶ່ງເທົ່າໃດນະ? ບໍ່ຮູ້. ບໍ່ຮູ້. ປະມານ 5-6 ແສນນີ້ບໍ່? ນ້ອງປາດາຄິດຮອດພໍ່ແມ່ແລ້ວບໍ່? ເຄີຍໄດ້ທີໜຶ່ງບໍ່ ຢູ່ ມ.5 ນັກຮຽນ ມ.5 ນີ້? ມາຖາມນັກຮຽນ ມ.5 ກ່ອນ ເຄີຍໄດ້ທີໜຶ່ງບໍ່? ເຂົ້າໂຮງຮຽນຢູ່ໂຮງຮຽນໃດ? ພາສາ. ອໍ ມັນມີຮອດ ມ.7 ບໍ່? ຕອນນ້ອຍອ້າຍກໍເຄີຍເຂົ້າຢູ່ພາສາຫັ້ນແຫຼະ. ແມ່ນ ອ້າຍນະ ບໍ່ ອ້າຍນະ ອ້າຍເຄີຍເຂົ້າຢູ່ຫັ້ນເດ້. ເຊື່ອບໍ່? ເຊື່ອຢູ່. ອ້າຍຫຍອກຊື່ ອ້າຍຕົວະຊື່ໆ ກໍຫຼົງເຊື່ອອ້າຍເນາະ. FC ກໍຢາກເບິ່ງນ້ອງປາເຢຍນະ ຄົນງາມ ນ້ອງປາດາຄົນງາມເນາະ. ນ້ອງປາດາກໍເປັນຜູ້ສາວທຳອິດແຫຼະທີ່ມາຖ່າຍເນາະ. ພໍ່ໂທມາເດ້ ລອງຮັບສາຍເດ້. ພໍ່ແມ່ນ້ອງປາເຢຍໂທຫາພີ່ນ້ອງເນາະ. ເຂົາເປັນຫ່ວງເປັນໃຍເນາະ. ຢ້ານເປັນຫຍັງຫັ້ນນະ. ໂອ້ ດີແລ້ວ ພໍ່ແມ່ເປັນຫ່ວງເປັນໃຍຈັ່ງຊີ້ເນາະ. ຕອນອ້າຍແມ່ເຂົາບໍ່ເປັນຫ່ວງເດ້ ພໍ່ແມ່ອ້າຍນະ. ດຽວກ່ອນ ດຽວກ່ອນ. ຮະ? ດຽວກ່ອນ. ນ້ອງປາເຢຍ ອ້າຍເອີ້ນຊື່ຜິດເນີ. ອ້າຍວ່າຫຍັງເກາະ? ມາຫຍັງ? ຮະ? ແລ້ວນ້ອງປາດາເດ ບໍ່ໄປນຳປຸຍ ໄປຫຼິ້ນນຳປຸຍບໍ່? ໄປຫາຜູ້ບ່າວນະ. ມີແຕ່ເອື້ອຍຕິ? ເອື້ອຍນ້ອງປາດາແມ່ນຊື່ອາເຊັງແມ່ນບໍ່? ອໍ ທັງເອື້ອຍທັງນ້ອງນະ ຮັກຄືກັນເນາະ. ທັງນ້ອງປາເຢຍພ້ອມເນາະ. ມື້ນີ້ໄປໄຊຍະເຫັນຜູ້ບ່າວຫຼາຍບໍ່? ກະໜ້ອຍໜຶ່ງ. ໜ້ອຍໜຶ່ງ. ຜູ້ບ່າວເຂົາເນາະ. ຜູ້ບ່າວເຂົາ. ບໍ່ແມ່ນຜູ້ບ່າວເຮົາ. ໂອເຄ ໄປເບິ່ງໄກ່ດູ ວ່າມັນຕາຍແລ້ວບໍ່? ເອົາເຄື່ອງມາພ້ອມລະ. ໂດຍ ໄປເບິ່ງກ່ອນ. ໄປເບິ່ງດູ. ຕາຍກໍບໍ່ເປັນຫຍັງເນາະ. ຈັ່ງໃດກໍໄດ້ຄ່າເຮັດຂວັນແລ້ວແມ່ນບໍ່? ຍ່າງຕິ. ໄປຊື້ເກີບໃໝ່ແລ້ວ ເກີບເກົ່ານີ້ເອົາຖິ້ມເນາະ. ໃສ່ຊາກມັນບໍ່ນັ້ນບໍ່ໜ້ອຍ? ໃສ່ສາກ ລະວັງໄດ໋ ຕົກເດ້. ປະມານຈັກນາທີ ຈາກປາກທາງນີ້ໄປບ້ານນ້ອງ ນ້ອງຂີ່ລົດໄປນະ? ປະມານ ບໍ່ຮູ້ເທື່ອ ປະມານ 30 ນາທີ. 30 ນາທີ ໄປໄວແທ້ ອ້າຍໄປເປັນ 2 ຊົ່ວໂມງພຸ້ນ ທາງຍາກເດ້. ຈາກຜາຊ້າງໄປກໍລຳບາກຈັກໜ້ອຍເດ້ເນາະ. ເບິ່ງ ໄກ່ຈັກໂຕກ່ອນໜ້ອຍ? ໜຶ່ງ ສອງ ຊື້ໄດ້ ໂຕດຽວ ໂຕດຽວ. ໂອ້ ຊື້ໄດ້ສາມໂຕຢູ່ຫັ້ນນະ. ໂອ້ ສອງໂຕ ບໍ່ແມ່ນ 2 ໂລ ອາດຈະວ່າ 2 ໂລ ສອງໂຕ. ໃສ່ນີ້ແມ່ນບໍ່? ອ່ະ ໂອ້ຍ ດຽວ ດຽວ ເຄື່ອງ ເຄື່ອງ ອໍ ດຽວກໍມາຈອກອ່ະ. ເອີ ບໍ່ເອົາຖົງມານຳເດ້ເນາະ. 2 ໂລນີ້ເນາະ ໜັກຢູ່ເນາະ. ໂຕເທົ່າໃດກໍ? ບໍ່ແມ່ນ ບໍ່ຮູ້ ເອື້ອຍໄປຊື້ໃຫ້. ອໍ ເອື້ອຍຊື້ໃຫ້. ໂອເຄ ເອົາເງິນມ້ຽນໄວ້ດີໜ້ອຍ ຖ້າຕ້ອງສົ່ງ ຕົກໃດ໋ ຕ້ອງໃສ່ກະເປົາ ໃສ່ອີ່ຫຍັງ. ໂອ້ ໄດ້ແລ້ວ ຕາວລົດເລີຍ ຕາວລົດເລີຍ. ເອີ ເບິ່ງນ້ອງກັບກ່ອນ ເຮົາຈຶ່ງກັບພີ່ນ້ອງເນາະ. ໜັກບໍ່? ເອົາໃສ່ທາງໜ້າເລີຍ ບໍ່ໃສ່ທາງໜ້າບໍ່ ຈັບເອົານະ. ປໍ ເບິ່ງດູ ອ້າຍຫິ້ວເບິ່ງດູ. ໂອ້ໂທ້ 10 ໂລພຸ້ນເດ້ ໜັກຢູ່ເດ້ນີ້. ອ່ະ ຄ່ອຍໄປເອົາເດີ. ໂດຍ. ເອີ ບໍ່ປ່ຽນຊຸດເລີຍບໍ່? ບໍ່. ບໍ່ໃສ່ເສື້ອກັນຝົນໄດ້ບໍ່? ບໍ່ໄດ້ເອົາເສື້ອກັນຝົນມາ. ປ່ຽນອອກຍາກອະ. ຮະ? ວ່າປ່ຽນຢູ່ນີ້ເລີຍຕິວ່າ. ມາຫຍັງເກາະ? ປ່ຽນເລີຍ ປ່ຽນເຄື່ອງ ປ່ຽນແລ້ວກໍໄດ້. ດຽວອ້າຍ ດຽວໃຫ້ນ້ອງ ນ້ອງກໍປ່ຽນບໍ່? ບໍ່ປ່ຽນ ມີແຕ່ນ້ອງປາເຢຍເນາະ. ເອີ ໂອເຄ ພີ່ນ້ອງເນາະ ກໍຂອບໃຈຂອບຄຸນຜູ້ໃຫຍ່ໃຈດີເພິ່ນເນາະ ທີ່ຝາກເງິນໃຫ້ນ້ອງປາເຢຍໄດ້ໃຊ້ ແລ້ວກໍຜູ້ໃຫຍ່ເພິ່ນກໍຢາກໃຫ້ນ້ອງປາເຢຍຊື້ຂະໜົມແຈກເດັກນ້ອຍຢູ່ບ້ານນີ້ເດີ. ເອີ ເພາະວ່າຜູ້ໃຫຍ່ເພິ່ນກໍຝາກບອກອ້າຍນີ້ ໃຫ້ບອກນ້ອງ ໃຫ້ຊື້ຂະໜົມໄປແຈກເດັກໆ ໃນຊ່ວງບຸນກິນຈຽງນີ້ນະ. ເອີ ຖ້ານ້ອງມີເວລາກະ ເວລາອັນນັ້ນກະຖ່າຍຄລິບໃຫ້ອ້າຍເບິ່ງແດ່ເດີ. ສັ້ນໆກະໄດ້ເດີ. ໂອເຄ ພີ່ນ້ອງເນາະ ອ່ະ ຢູ່ດີມີແຮງໝົດສູ່ຄູ່ສູ່ຄົນພີ່ນ້ອງ. ອ່ະ ບາຍບາຍນ້ອງປາເຢຍ ບາຍບາຍນ້ອງ ເອີ ນ້ອງປາເດີ. ເອີ ໂອເຄ ບາຍບາຍ ອ່ະ.